ສະບາຍດີພີ່ນ້ອງ, ມື້ນີ້ບ່າວຈອນຊິພາໄປທ່ຽວເບິ່ງທີ່ທ່ຽວແຖວຊໍອຸນເນາະພີ່ນ້ອງເນາະ. ແຖວຊໍອຸນ ມັນ ນີ້ແຖວນີ້ເນາະ ມັນເປັນນ້ຳຕົກເນາະ ງາມພີ່ນ້ອງ ຄັກເລີຍເພິ່ນເຮັດເນາະພີ່ນ້ອງເນາະ. ນີ້ ຢູ່ໃນຕົວເມືອງຊໍອຸນເນາະພີ່ນ້ອງເນາະ. ນີ້ ມັນເປັນ ໜ້າຈະຄ້າຍເປັນວັງ ວັງເກົ່າຫຼືຫຍັງນີ້ແຫຼະເນາະ ແຕ່ເພິ່ນເຮັດເປັນມີແມ່ນ້ຳ ເປັນແມ່ນ້ຳໄຫຼເນາະພີ່ນ້ອງເນາະ ເປັນຄອງ ງາມໆໆ ພີ່ນ້ອງ. ຢຸດມາທ່ຽວພີ່ນ້ອງ ໂອ້ ສຸດຍອດເລີຍ. ແຕ່ໜ້າເສຍດາຍຊ່ວງນີ້ ມາຊ່ວງນີ້ມັນເປັນຊ່ວງລະດູໜາວພີ່ນ້ອງ. ຖ້າເປັນມາຊ່ວງລະດູໜາວ ລະດູຮ້ອນນີ້ ໂອ້ ນັ່ງຫຼິ້ນ ນັ່ງຫຼິ້ນແຊ່ນ້ຳສຸດຍອດເລີຍ ເຢັນ ແຕ່ນີ້ໜາວແຮງພີ່ນ້ອງ. -8 ອົງສາ ໜາວໆ ຖ່າຍຄລິບກໍບໍ່ໄດ້ພີ່ນ້ອງ ປວດມື ມັນເຢັນແຮງ. ເຮັດງາມນະພີ່ນ້ອງ ບໍ່ຮູ້ວ່າມັນເປັນອີ່ຫຍັງ ເປັນຮູບປັ້ນຢູ່ກາງແມ່ນ້ຳ ນີ້. ງາມສຸດຍອດເລີຍພີ່ນ້ອງ ຄັກໆໆ. ແລະພີ່ນ້ອງ ທາງບ້ານເຮົາມີຄົນລາວເຄີຍ ມີຄົນລາວທີ່ເຮັດວຽກແຖວໆນີ້ບໍ່ເນາະພີ່ນ້ອງ ແຖວໃກ້ໆຊໍອຸນ. ຮູບປັ້ນ ປັ້ນຄົນແບກຂອງ ນີ້ຮູບປັ້ນຄົນນັ່ງອ່ານໜັງສື ຄົນເບິ່ງໂທລະທັດເນາະ. ເປັນນ້ຳຕົກ ຂ້າງເທິງເປັນຮູບຫຍັງເກາະ ຮູບຫຍັງ ຮູບຄຣິສມາດ ຮູບຕົ້ນດອກໄມ້ຄຣິສມາດ. ນີ້ ຂ້າງເທິງເປັນຖະໜົນຫົນທາງງາມ ພີ່ນ້ອງເອີຍ ຄັກເດ. ນ້ຳຕົກຢູ່ທາງກາງ ເປັນນ້ຳຕົກຢູ່ທາງກາງ. ມາກັບໝູ່ມາເລາະພີ່ນ້ອງ ຢູ່ແຕ່ວ່າບໍ່ມີຫິມະພີ່ນ້ອງ ມັນເຢັນແຮງປີນີ້ ຫິມະບໍ່ຕົກ ແຕ່ວ່າເຢັນ ໜາວ. ຖ່າຍວິດີໂອພີ່ນ້ອງ ບໍ່ຮູ້ວ່າມັນເປັນຫຍັງ ຄວາມຈຳເຕັມຫຼືຫຍັງນີ້ ແບບວ່າຄລິບມັນສະດຸດນະພີ່ນ້ອງ. ຄລິບເຮົາແບບວ່າມັນບໍ່ສະເໝີ ມັນຈະມີຕຶກຕັກຕຶກຕັກນະ ຄວາມຈຳເຕັມຫຼືວ່າຈັ່ງໃດພີ່ນ້ອງ. ມາເລາະນຳກັນ ຕົວເມືອງນະ. ຢຸດພີ່ນ້ອງ ພາມາເລາະເບິ່ງບັນຍາກາດໃນຕົວເມືອງ. ທາງບ້ານເຂົາ ໂອ້ ງາມພີ່ນ້ອງ. ມັນຄືງຽບ ບໍ່ຄ່ອຍມີຄົນຫຼາຍປານໃດ. ນີ້ ທາງສະຫວ່າງດີ. ມາຮອດນີ້ ຄລິບຂອງບ່າວຈອມກໍໃກ້ຈະສິ້ນສຸດລົງແລ້ວ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ.